ໃຊ່ ບໍ່ຫັກຕິ? ລະວ່າ ໂອ້ຍ ບໍ່ຫັກເນາະ ໄດ້ບໍ່? ຄັນໄດກໍນ້ອຍກະເດຍເນາະ ມັນຫັກນີ້ກໍພໍແຮງແລ້ວເນາະ. ໂດຍລະ ໃຜຊິວະ? ເອົາໄວ້ ໂດຍ ໂດຍ ກະດັກ ຈື່ໄວ້ເດີບັດນີ້ເດີ. ອ່ານ. ເອົາ ພີ່ນ້ອງເອີຍເນາະ ມື້ວານນີ້ກໍຝົນຕົກແຮງ ໄດ້ຍິນຂ່າວວ່າພາຍຸເຂົ້າເດ້ພີ່ນ້ອງເອີຍ. ວານນີ້ກໍເຫັນວ່າຫຼັງຄາເປີດອາດລາດຄືກັນ ແຕ່ບໍ່ຮູ້ວ່າຢູ່ຊ່ວງໃດພີ່ນ້ອງເອີຍເນາະ. ເຫັນເພິ່ນລົງໃນເຟສ ຂໍຄວາມຊ່ວຍເຫຼືອດ່ວນ ເພິ່ນວ່າ ພາຍຸອຸ້ມຫຼັງຄາເຮົາໄປເນາະ. ໂດຍ ຢູ່ເດີນີ້ເດີ. ໂດຍ ສະບາຍດີເດີພີ່ນ້ອງເດີ. ຄິດວ່າເອົາເຮືອນອັນວ່ານ້ອງອັນນີ້ໄປແລ້ວພີ່ນ້ອງເອີຍເນາະ. ນ້ອງອີຫຍັງ ຕົກໃຈເບິດ ນ້ອງລາລາ. ເຫັນມັນວ່າອັນຫຼັງຄາເປີດໂລດ ຄິດວ່າຢູ່ບ້ານນ້ອງລາລາ ລາລາບໍ ອີຫຍັງພີ່ນ້ອງເອີຍເນາະ. ເອີ້ນບໍ່ຄ່ອຍ ລາລາ ຫຼື ລາລາເນາະ. ເອົາເນາະ ພໍດີມື້ນີ້ບ່າວບຸນກໍມີທັງອ້າຍໃຈດີເນາະ ຫຼືວ່າທັງອ້າຍໄພທິບເນາະ ຈາກສະໝຸດປາການຢູ່ປະເທດໄທເນາະ ຝາກເງິນມາໃຫ້ບ່າວບຸນຊື້ເຂົ້າສານໜຶ່ງກະສອບເນາະ ແລະ ສ່ວນທີ່ເຫຼືອກໍຊື້ໄຂ່ກັບສອງແຕະ ໝີ່ສອງແກັດ ປາກະປ໋ອງສອງ ປາແດກເນາະ ຫົກ ພີ່ນ້ອງເອີຍ ແປ້ງນົວ ນ້ຳປາ ພິກ ພີ່ນ້ອງເອີຍເນາະ. ເອົາ ດຽວຈັ່ງໄປບອກນ້ອງເພິ່ນອີກເທື່ອໜຶ່ງ. ນີ້ພີ່ນ້ອງເອີຍ ພໍດີເບິດ 1 ລ້ານກັບ 5 ແສນພໍດີເນາະ. ເຂົ້ານີ້ກໍແພງເລີຍພີ່ນ້ອງເອີຍ ກະສອບ 7 ແສນ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ພົບພໍ້ກັນຕອນແດດຮ້ອນໆ ຫຼັງຈາກທີ່ວ່າພາຍຸຖະຫຼົ່ມພີ່ນ້ອງເອີຍ ໃບໄມ້ກໍບໍ່ຕີງບາດນີ້ເນາະ. ໄປຊະພີ່ນ້ອງ ຈັ່ງໃດກໍໄປເບິ່ງກ່ອນ ບໍ່ຮູ້ວ່ານ້ອງເພິ່ນໄດ້ຢູ່ຢູ່ບໍ່ເດ້ມື້ນີ້. ແນມໄປເຫັນແຕ່ໝາກມີ້ລູກຄໍລໍຢູ່ພີ່ນ້ອງເອີຍ ສົງໄສຊິເອົາມາຕົ້ມກິນກັບເຂົ້າໄດ໋. ເບິ່ງຊົງນີ້ເພິ່ນ ແຖວນີ້ນີ້ມີແຕ່ຕົ້ມໝາກມີ້ໄດ໋ພີ່ນ້ອງເອີຍ ກິນກັບເຂົ້າ. ເບິ່ງແລ້ວໝາກມີ້ດິບ ຫຼືວ່າພາຍຸມັນເຂົ້າແລ້ວມັນຫຼົ່ນບໍ່ເນາະ. ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທັງອ້າຍໄພທິບ ຂໍໃຫ້ອ້າຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າອ້າຍຊິເຮັດທຸລະກິດການງານໃດກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານເນາະ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີອ້າຍເດີເນາະ. ສາທຸເນາະ. ໄປ ຈັ່ງໃດກໍດຽວໄປຫານ້ອງເພິ່ນກ່ອນ ດຽວຈັ່ງມາຂົນເອົາເຂົ້າຂອງພີ່ນ້ອງເອີຍເນາະ. ໄປ ໝູ່ວ່າຢູ່ຫຼືບໍ່? ໂອ້ ຢູ່ ຢູ່ພີ່ນ້ອງເອີຍ ແມ່ລາວມາແຕ່ອາບນ້ຳ. ສະບາຍດີ. ມາແຕ່ອາບນ້ຳບໍ່? ວ້າ ໝາກມີ້ມາຍັງຫຼາຍແທ້ນີ້ນະ ໝາກມີ້ນີ້. ລາວວ່າ ຖາມວ່າໝາກມີ້ມາຍັງຫຼາຍ ລາວວ່າ. ໂອ້ ຮະ ລາວບໍ່ຄ່ອຍຮູ້ຄວາມລາວ ບໍ່ຄ່ອຍຮູ້ເລີຍບໍ່? ໂອ້ ໂດຍ ໂດຍ ຢູ່ດີບໍ່ລູກສາວນັ້ນ? ໂອ້ຍເນາະ ອີຫຼ້າ ມາພີ້. ເບິ່ງກ່ອນຊັ້ນພີ່ນ້ອງເອີຍເນາະ. ແມ່ລາວຟັງຄວາມລາວບໍ່ອອກ. ຢູ່ເຮືອນມື້ນີ້ ບໍ່ໄດ້ໄປໃສ. ໂອ້ ຂຶ້ນກ່ອນ ຂຶ້ນກ່ອນພີ່ນ້ອງເອີຍ. ມານີ້ ມານີ້ ມາພີ້ ມາພີ້ກ່ອນ. ເອົາ ເອົາ ພີ່ນ້ອງເອີຍ ບໍ່ຮັກຕິ ບໍ່ຮັກເນາະ. ໂອ້ ເອົາ ສະບາຍດີພໍ່ແມ່ພີ່ນ້ອງເພິ່ນແດ່. ສະບາຍດີ. ໂດຍ ເອົາ ບ່າວໜີບໄມໃຫ້ກ່ອນ. ບໍ່ໄດ້ໄປຫາຫອຍບໍ່ມື້ນີ້? ບໍ່ ບໍ່ໄດ້ໄປ. ໂດຍ. ອັນນີ້ຫອຍແຕ່ມື້ນັ້ນບໍ່ນີ້ນະ? ໂດຍ. ໜ່ວຍນ້ອຍໆໜຶ່ງນະພີ່ນ້ອງເອີຍເນາະ. ມື້ນີ້ແມ່ນບໍ່ໄດ້ໄປ? ໂດຍ. ວານນີ້ໄດ້ໄປບໍ່? ໄດ້ໄປຢູ່ບໍ່? ບໍ່ ບໍ່ໄດ້ໄປຊ້ຳ. ໂດຍ. ເອົາ ເອົາເນາະ. ເປັນຈັ່ງໃດ ພາຍຸລົມມາມັນບໍ່ໄດ້ຕີງເລີຍບໍ່ເຮືອນເຈົ້ານະ? ບໍ່ ບໍ່ຕີງ. ໂດຍ. ເອົ້າ ທາງນັ້ນ ທາງໃດ ອັນວ່າເຮືອນ ອັນວ່າຫຼັງຄາເພິ່ນໄປນະ ລູກຫຼ້າ ມາພີ້ ມາພີ້ ຈະເວົ້າລາວໄດ້ບໍ່ລູກ? ມາພີ້ ມາພີ້ ມາເວົ້ານຳແດ່ ມາເວົ້ານຳແດ່. 5 ລ້ານກ່ອນພີ່ນ້ອງເອີຍເນາະ. ສະບາຍດີລະ. ສະບາຍດີ. ພາຍຸອັນລົມວານນີ້ແຮງບໍ່? ແຮງ ໄມ້ຈົນຫັກໝົດ. ບໍ່? ທາງໃດຈະ ອັນວ່າຫຼັງຄາປີ້ນນະ? ເຮືອນຢູ່ທາງ ຢູ່ ໄປ ໄກບໍ່? ນັ້ນຢູ່ພຸ້ນແຫຼະ. ຫຼັງຄາໝົດອອກເລີຍ. ອອກໝົດເລີຍ? ແມ່ນ. ໂອ້ ເຮືອນ. ແລ້ວບັດນີ້ເຈົ້າຂອງເພິ່ນເຮັດແນວໃດບັດນີ້? ເຂົາກໍແບບວ່າເຮັດໃໝ່ເລີຍ. ເຮັດໃໝ່ແຫຼະ? ເຮັດໃໝ່ຫຼັງຄາ. ໂອ້ ເຮັດຫຼັງຄາໃໝ່. ແມ່ນ. ໂອ້ ແຕ່ວ່າທາງນີ້ຍັງດີເດ້ ລົມບໍ່ມານີ້ເນາະ. ແມ່ນ. ບັກໝີ່ນີ້ມັນຫຼົ່ນບໍ່ ຫຼືວ່າຕັ້ງປິດອັນນີ້ນະ? ມັນຫຼົ່ນ. ມັນຫຼົ່ນ. ແມ່ນ. ອໍ ມັນຫຼົ່ນ ລົມພັດເນາະ. ແມ່ນ. ໂອ້ ຫຼາຍດີເດ້. ຫາຍໄດ້ເຄິ່ງໜຶ່ງຕິ. ຫາຍ ເຮືອນ ຫາຍເຄິ່ງໜຶ່ງບໍ່? ເຮືອນກຳລັງ ລົມກະຊິພັດໄປ ແລ້ວເຂົາກະຍົກຂຶ້ນມາ ແລ້ວເຂົາກະວາງໄວ້ບ່ອນເກົ່າ. ຫຼັງໃດນະ? ນີ້ຫຼັງນີ້ນະ ເຂົາຍົກແລ້ວ. ອັນນີ້ບໍ່? ແມ່ນ. ອໍ ເບິ່ງໄມ້ໝົດ. ໂດຍ ມັນປິວໄປ. ແມ່ນ. ໂດຍ ໂດຍ. ເອົາເຂົ້ານັ່ງໃນກ່ອນພີ່ນ້ອງເອີຍ ມັນຮ້ອນຢູ່ນີ້. ແມ່ນ ນັ່ງຕາກແດດ ເຫື່ອໄຫຼຂະຍ້ອຍ. ເອົາ ມາພີ້ ມາພີ້. ຮ້ອນ ຮ້ອນ ຮ້ອນ. ໂຕເນາະ ນັ່ງນຳເພິ່ນກ່ອນພີ່ນ້ອງເອີຍ. ເອົາ ຫຍັບໄປໃກ້ໆກັນແດ່ ຫຍັບໃກ້ໆ. ຮຽງສະຫຼອຍສະຫຼອຍນະ ຮຽງກັນໃກ້ໆ. ເນາະ ນັ່ງນຳແດ່ ຮ້ອນນີ້ ຫາໝ່ອງຫຼົບອັນນ່າແດດກະຍາກເນາະ. ແມ່ກໍບໍ່ໄດ້ໄປໃສບໍ່ມື້ນີ້? ອັນປ້າ ແມ່ຕົວອັນປ້າ ລູ ຮະ? ເຂົາເວົ້າວ່າພັກ ພັກມື້ນີ້. ປົກກະຕິລາວໄປຊຸມື້ບໍ່? ແຕ່ມື້ເຊົ້ານີ້ລາວ ມື້ເຊົ້ານີ້ກໍໄປ. ລາວໄປເຮັດວຽກຫຍັງແຕ່ລະມື້ນີ້? ລາວໄປປູກມັນ. ປູກມັນ. ແມ່ນ. ຮັບຈ້າງບໍ່? ແມ່ນ. ເພິ່ນໃຫ້ມື້ເທົ່າໃດ? ໂອເຄ ມື້ແສນນະ. ແສນໜຶ່ງ. ມື້ລະແສນ. ເຮົາເລີກແລ້ວແມ່ນເພິ່ນເອົາເງິນໃຫ້ເລີຍບໍ່? ອໍ ລາວຟັງແບບວ່າບໍ່ຄ່ອຍອອກປານໃດເນາະ. ແມ່ນ. ລົງໄປຖ່າຍຮູບນະ. ໂດຍ ໂດຍ ໂດຍ. ຟັງຄວາມລາວບໍ່ຄ່ອຍອອກປານໃດ. ທາງເຈົ້າບໍ່ໄດ້ໄປໂຮງຮຽນບໍ່ ຈະມື້ນີ້ນະ? ເຮົາບໍ່ໄດ້ຮຽນ. ເຈົ້າອອກແລ້ວ? ບໍ່. ມື້ນີ້ຄືເພິ່ນບໍ່ໄດ້ຮຽນເລີຍ? ເຂົາໄປລວມ. ໄປລວມ. ແມ່ນ. ແລ້ວເຂົາໃຫ້ພັກ. ໂດຍ ໂດຍ. ປ້າ ຮ້ອນແທ້ນີ້ເນາະ ເຫື່ອໄຫຼຂະຍ້ອຍ. ເພິ່ນເຮັດຫຍັງ ເພິ່ນແຕ່ງງານດອງບໍ່ຢູ່ຫັ້ນນະ? ແມ່ນ. ເພິ່ນເລີກແລ້ວບໍ່? ຍັງ ມື້ອື່ນດອງ. ປ້າໂຕ ເຫື່ອໄຫຼຫຼຸດອອກ ບໍ່ມີລົມເລີຍເນາະ. ຮ້ອນບໍ່ນອນຕອນຄືນກະ ຄຳມື້ໃດມັນແດດຮ້ອນໆນີ້? ອຳບາ ຄັນແວະສະເດົາເລີຍ ສະເດົາປະໂຫດ ປະໂຫດ ແຕ່ວ່າຮ້ອນ. ຮ້ອນ. ແຕ່ວ່າເວລາຝົນຕົກນີ້ເຢັນຄັກເນາະ. ແຕ່ມັນກໍໝົດປຽກ ປຽກເບິດເນາະ. ແມ່ນ. ໃນຄັນປະອໍຊະໂລເລີຍ ກີບໍ່ໄດ້ເລີຍ. ຮະ? ລາວເວົ້າວ່າ ຫັງໄປ ຄືຄັນວ່າລາວໄປວັນນັ້ນຫັ້ນ ລຸ່ມຕົກຢູ່ລຸ່ມ. ມັນເອນໝ່ອງນີ້ເນາະ. ໝ່ອງນີ້ເບິ່ງພີ່ນ້ອງ ໃຫ້ເບິ່ງ. ໃນກໍໃນ. ຮະ? ໃນເຕະ ໃນເຕະ. ນີ້ບໍ່? ມັນຫັກແລ້ວນີ້ນະ. ໂອ້ ສະໂລຍນີ້ຄືປືດ. ໂອ້ຍ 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 ໂອ້ ໂອ້ ອັນນີ້ເອົາໄມ້ຄ້ຳເອົາຊື່. ໝ່ອງນີ້ກໍເອນແລ້ວເນາະ. ຕອນຄືນນີ້ແມ່ນນອນນຳກັນຢູ່ນີ້ທັງເບິດນະເຈັດເນາະ. ແມ່ນ ເຈັດຄົນເລີຍ. ເຈັດຄົນຢູ່ນີ້ພີ່ນ້ອງເນາະ ນອນຢູ່ນີ້. ຜ້າຫົ່ມຜ້າແພລາວກໍມີເທົ່ານີ້ເນາະ. ມີແຕ່ແບບເສື້ອຜ້າກໍເຫຼືອເທົ່ານີ້ເນາະ. ອັນນີ້ກໍກະສອບເສື້ອບໍ່? ຄືຍາວເນາະ ເອົາ. ໂດຍ. ຍາວເນາະ ເອົາ. ລາວເວົ້າຫາຜ້າຫົ່ມເຂົາໃຫ້. ຜ້າຫົ່ມເພິ່ນໃຫ້. ແມ່ນ. ມີແຕ່ເພິ່ນໃຫ້ນະນີ້ເນາະ. ໂດຍ. ມື້ນີ້ນະພັກ ບໍ່ໄດ້ໄປໃສມື້ນີ້ເນາະ ໄປແຕ່ເຊົ້າພຸ້ນເນາະ. ມື້ອື່ນໄດ້ໄປບໍ່ ມື້ອື່ນ? ອາບແລ້ວ ໄປຕະລຸໄປປະ ໜູໄປແຕ່ຢາວະເມຍ. ລາວເວົ້າວ່າມື້ອື່ນເຂົາຄາວຽກ ຄາວຽກ ບໍ່ໄດ້ໄປອີກ ຄາວຽກງານດອງ. ໂອ້ ຄາວຽກງານດອງ ງານແຕ່ງນີ້ເນາະ. ໂດຍ ເລີຍບໍ່ໄດ້ໄປ. ໂດຍ ໄປຫາຫອຍ ໄປຫາຫຍັງ ເຈົ້າກໍໄປນຳກັນບໍ່ລູກ? ໂດຍ ມື້ນີ້ກໍບໍ່ໄດ້ພາກັນໄປມື້ນີ້. ປົກກະຕິກໍໄປຕະຫຼອດເນາະ. ໂດຍ ມັນມີແຕ່ຫອຍນີ້ບໍ່ໄປຫານີ້ ບໍ່ໄດ້ຫາໜໍ່ໄມ້ໜໍ່ຫຍັງບໍ່? ໜໍ່ໄມ້ກໍມີ ແຕ່ເຂົາຫາໝາກແດງ. ເຫັນເພິ່ນຂາຍນຳຮິມທາງຄືໃຫຍ່ແທ້ ຈຳແຂ້ງ ຈຳແຂ້ງນີ້ ມີແຕ່ຍອດໃຫຍ່ໆເດ້ເນາະ. ເອີ ມີຫຍັງບາດ ລົມບໍ່ເນາະ? ເວລາລົມມານີ້ກໍເຮືອນຢຸດ ຢຸດບໍ່ ເຮືອນເຈົ້ານີ້? ເວລາລົມມານີ້ມັນຕີງແຮງບໍ່? ຢ້ານຢູ່ບໍ່? ຢ້ານຢູ່ບໍ່? ລາວເວົ້າວ່າມັນຊິເອົາລົມມາແຕ່ນັ້ນ ແລ້ວກໍຊິລົມຢູ່ນຳ. ມັນຊິລົມໄປທາງນັ້ນ. ກໍໃຫ້ເຈາະຄືເຈົ້າຈຸດດັບເຈົ້າ. ລາວເວົ້າວ່າລາວມັດ ພໍລາວມັດບ່ອນນັ້ນ ຄັນມັນ ລາວບໍ່ໄດ້ມັດລະ ລົມເຂົາອອກໄປທາງນັ້ນ. ໂອ້ ລາວມັດຈ່ອງໄວ້. ອັນກໍປິດເກເຈົ້າ. ລາວເວົ້າວ່າຜົວລາວມັດ. ອໍ ຜົວລາວມັດ. ແມ່ນ. ມັດຕັ້ງແຕ່ຜົວຍັງຢູ່. ຈັກເດືອນແລ້ວຜົວເຈົ້າເສຍນີ້? ບາກະໃຊ່ ລາວເວົ້າວ່າ 2 ເດືອນ. 2 ເດືອນ. ໂດຍ ແຕ່ວ່າອັນຕະກີ້ນີ້ເຈົ້າມີອັນວ່າໄຮ່ແບບວ່າປູກເຂົ້າປູກຫຍັງບໍ່ຕະກີ້ນະ? ອັນນັ້ນລະ ໄມ້ອັນປາຍແຕ່ຕະກີ້ໄມ້ເຈາະດອຍແມ່ເຈັດດອຍ. ຕອນນີ້ເດ້ ຕອນນີ້ເດ້ມີຢູ່ບໍ່? ອາບແລ້ວໄວ້ນະ ຊິນວ່າໄປເບິ່ງແຕ່ ເບິ່ງແຕ່ເບບີ. ລາວເວົ້າວ່າ ກໍໄດ້ເບບີ ໄດ້ໜ້ອຍດຽວ. ບໍ່ມີດິນ. ດິນໜ້ອຍເນາະ. ໂດຍ ໂດຍ. ອັນນີ້ເຂົ້າບ່າວຊຽງມາໃຫ້ມື້ນັ້ນບໍ່? ໂດຍ. ໂດຍ ເຂົ້າເບິດທັງສອງອັນເລີຍບໍ່ນັ້ນນະ? ບໍ່ມີ ໂດຍ. ກະເປົານັ້ນອີ່ຫຍັງຊະ? ຮະ? ກະເປົາ ເຂົ້າຄືກັນ. ເຂົ້າເຂົາເຮັດເປັນແບບວ່າເຂົ້າຊິປູກໃໝ່. ເຂົ້າຊິເອົາໄວ້ໄປປູກ. ເອົາໄວ້ໄປປູກ. ໂດຍ ໂດຍ. ໂຕ ຄືບໍ່ມີລົມມີຫຍັງແທ້ນີ້ເນາະ. ຕະຣັງຈັກຈູເຈາະແອນ. ຕະຣັງຈັກ. ແລ້ວລູກໄປໃສເບິດຊະ? ອັນລູກ ອັນທີ່ວ່າຜູ້ນ້ອຍຜູ້ຫຍັງນະ? ໄປກ່ອນໃໝ່ມາຄັນຈາກເນຍບະເພື່ອ ໄປເລີຍ. ລາວເວົ້າໄປເລີຍ. ຜູ້ເຈົ້າຜູ້ຊາຍນະ ໃຫຍ່ສ່ຳໃດ ໃຫຍ່ສ່ຳໃດລູກຊາຍລາວນະ? ໃຫຍ່ໝົດເລີຍນະ. ໃຫຍ່ເຕີບບໍ່? ແມ່ນ. ແບບວ່າເພິ່ນໄປເຮັດວຽກເຮັດຫຍັງໄດ້ລະບໍ່? ໄດ້. ໄປຮັບຈ້າງຮັບຫຍັງຫັ້ນນະ? ໄດ້ ຄູ່ມື້ລາວໄປ. ໄປຊຸມື້ຄືກັນ? ແມ່ນ ແຕ່ມື້ນີ້ແບບວ່າໝົດແລ້ວ ແບບວ່າໝົດວຽກ. ໝົດວຽກແລ້ວເລີຍບໍ່ໄດ້ໄປເນາະ? ໂດຍ. ໂດຍ. ທາງອັນນ່າ ອີຫຼ້າເພິ່ນນີ້ກໍເວົ້າລາວບໍ່ຄ່ອຍໄດ້ປານໃດເນາະ. ໂດຍ. ຕ້ອງເວົ້າເກັ່ງໆແດ່ເດີ. ໂດຍ. ຊິໄດ້ເຂົ້າໃຈພາສາລາວຫຼາຍໆເນາະ. ເຈົ້າຮຽນຫ້ອງດຽວກັນບໍ່? ໂດຍ. ອໍ ແຕ່ວ່າເຈົ້າຄືເວົ້າລາວໄດ້ຫຼາຍກວ່າຊະລູກ? ໃຫ້ເວົ້າຫຼາຍກວ່າໝູ່ ແບບວ່າອາຈານເຂົາເຄີຍສອນແບບໃຫ້ເວົ້າພາສາລາວ ບໍ່ເຄີຍໃຫ້ເວົ້າແບບວ່າພາສາສູງຄ່ອຍ ແບບບໍ່ເຄີຍ ບໍ່ໃຫ້ເວົ້າແບບໄປຮຽນແບບນີ້. ລາວເຄີຍສອນ. ໂດຍ ໂດຍ ໂດຍ. ລາວໃຫ້ເວົ້າພາສາລາວ ລາວເວົ້າໃຫ້ເກັ່ງໆພາສາລາວ. ໃຫ້ເກັ່ງໆພາສາລາວ. ໂດຍ. ໂດຍ ໂດຍ. ເພິ່ນສອນພາສາລາວແບບວ່າໃຫ້ເວົ້າເກັ່ງໆເນາະ. ໂດຍ. ຮ້ອນແຮງແທ້ນີ້ ຄືບໍ່ມີລົມເຂົ້າເລີຍ. ບາງຄົນກໍອາດຊິບໍ່ຮູ້ພາສາລາວ. ແບບກໍຄືແມ່ນາງລາລານີ້ແຫຼະ ບໍ່ຄ່ອຍຊິຮູ້. ໂດຍ ເພິ່ນບໍ່ໄດ້ຮຽນເນາະ. ເພິ່ນບໍ່ໄດ້ຮຽນບໍ່ໄດ້ຫຍັງເລີຍ. ຄືທາງອັນນ້ອງເພິ່ນນີ້ກໍກຳລັງ ເວົ້າໄດ້ຢູ່ ແຕ່ກະບາງຄຳກໍຟັງອອກ ບາງຄຳກໍຟັງບໍ່ອອກເນາະ. ໂດຍ. ມີແຕ່ຕັ້ງໃຈຮ່ຳໃຈຮຽນຫັ້ນແຫຼະ ເວລາເພິ່ນສອນເດີ ເນາະ. ປາ ມື້ນີ້ກໍບ່າວມີອັນວ່າເຂົ້າມາໃຫ້ອີກ ມື້ນີ້ກໍເດີ ມາໃຫ້ເຈົ້າເນາະ. ກິນປະມານຈັກເດືອນນີ້ ສອບໜຶ່ງນີ້ ເບິດອັນນັ້ນ ຮອດບໍ່ເດືອນ? ອຳປາເຕາະກະໄຊຈາມະເປົານະ. ກໍເຮັດເຕາະແຕ່ກະໄຊ. ລາວເວົ້າວ່າບໍ່ຮອດເດືອນ. ບໍ່ຮອດເດືອນເນາະ. ເພາະວ່າມັນຫຼາຍຄົນເດ້ເນາະ. ຫຼາຍຄົນລະມີແຕ່ເດັກນ້ອຍພ້ອມແມ່ນບໍ່? ເດັກນ້ອຍ. ບໍ່ ຜູ້ໜຶ່ງກະສ່ຳໜັງດາລານີ້ແຫຼະ ແຕ່ຍັງຜູ້ໜຶ່ງເດັກນ້ອຍໄດ້ 8 ປີ 7 ປີ ປະມານນັ້ນແຫຼະ. ຜູ້ດຽວນ້ອຍກວ່າໝູ່ນະ. ແມ່ນ. ໄກຫັ້ນນະ ກໍຖືວ່າຫາຢູ່ຫາກິນໄດ້ແລ້ວເນາະ. ໄດ້. ໂດຍ ໂດຍ. ໄປຊະລະ ອັນລົງໄປເອົາເຄື່ອງຂອງກ່ອນປະ. ບ່າວມີຂອງມາໃຫ້ ໄປລູກໄປ ໄປກັນ. ບ່າວນັ່ງເທິງບໍ່ໄດ້ ມັນຮ້ອນ ມັນບໍ່ມີລົມພີ່ນ້ອງເອີຍເນາະ ລົມຮ້ອນບໍ່ຕີງ. ໂອ້ ໝາກໝີ່ ຊິເຮັດແນວໃດກິນ ຢ່າມັນຫຼາຍປານນີ້ ຮະ? ແກງກິນໃສ່ຫອຍກໍແຊບ. ແກງໃສ່ຫອຍ. ແມ່ນ. ໂອ້ ຕົ້ມກິນກໍໄດ້. ແກງໃສ່ຫອຍ ແກງກິນເນາະ. ອຶບ ໂຕ ຮ້ອນແທ້ອັນນີ້ເນາະ. ນີ້ຊິ ເມຍພີ້ລະເນາະ. ນີ້ ຢູ່ໄດ້ບໍ່ນີ້? ໄດ້ຢູ່ຕິ? ໄຂ່ນີ້ ອຶບ ໂອ້ ໜັກຢູ່ໄດ໋ນີ້ເນາະ. ໄດ້ບໍ່? ເອົາລະ ຊ່ອຍກັນເດີ. ໂດຍ. ມີ ດຽວຈຶ່ງມາເອົາກໍໄດ້ເນາະ. ບ່າວຊິແບກເຂົ້າຂຶ້ນໃຫ້. ໄດ້ບໍ່? ເບິ່ງ ແບກເຂົ້າກ່ອນພີ່ນ້ອງເອີຍ. ກົດຖົງກ່ອນເດ້. ເບິ່ງຊົງແລ້ວມັນຊິໜັກພີ່ນ້ອງເອີຍ. ອຶບ ເຂົ້າໃໝ່ຢ່າງດີເດ້ນີ້. ໂອ້ ເຈັບແອວເລີຍເຕີບເພິ່ນ ບໍ່ໄດ້ແບກເຖິງນະ ຈົນສັ່ນ. ໂອ້ ໃຊ່ ບໍ່ຫັກຕິ? ລະວ່າ ໂອ້ ໂອ້ ບໍ່ຫັກເນາະ. ໂອ້ ເອົາ ລົງໄປເອົາມາອີກໄປລູກໄປ. ຍັງຢູ່ນະ ໄປ ດຽວຖິ້ມໄວ້ນີ້ກ່ອນນີ້ນະ. ຮ້ອນ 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 ຖົງກ່ອນບາດນີ້. ຢູ່ໄດ້ ໄດ້ບໍ່? ຢູ່ໄດ້ບໍ່? ຫາມ ຫາມ ໄປ. ເຫື່ອໄຫຼໄຄຍ້ອຍ ໄປ. ຈັດໜັກຈັດເຕັມເດີມື້ນີ້. ເຫື່ອອອກ ເຫື່ອອອກ. ໄດ້ບໍ່? ຄັນໄດກໍນ້ອຍກະເດຍເນາະ ຂຶ້ນຈົນຊິບໍ່ໄດ້. ແຄບ ແຄບ ພີ່ນ້ອງເອີຍ. ມາ ອຶບ ຕັ້ງໄວ້ກ່ອນເນາະ. ອຶບ ອຶບ ເອົ້າ ໂອ້ ຫັກເຮັດໄດ້ນີ້. ໂທດເດີເຈົ້າ. ມັນຫັກນີ້ກໍພໍແຮງແລ້ວເນາະ. ໂດຍລະ ໃຜຊິເອີວະ? ເອົາວ່າ ໂດຍ ໂດຍ ຈື່ໄວ້ເດີບັດນີ້ເດີ. ອ່ານ ໂດຍ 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 ຫັ້ນ ໂອ້ຍ ໂດຍລະ ຍັງເອີຢູ່. ໂດຍ ໄປໂດຍ. ໂດຍ. ໂດຍ. ລູກເຈົ້ານີ້ມີຊື່ຫຍັງແດ່ ລູກເຈົ້ານະ? ອັນບາຍນະນີ້ດຶມກັນ ກອນຄືອາກີ ອາກີ ເມາະພະນາ ເມາະພະນາ ເມາະໂດລາ ເມາະໂດລາ. ຫຍັງອີກບັດນີ້? ມາແຊມ ມາແຊມ. ໄອ້ນົວ ໄອ້ນົວ. ຊື່ຊີນາ ຊື່ຊີນາ. ຊັນດາ ຊັນດາ. ເອົາ ຮ້ອນເນາະ. ເອົາ ມື້ນີ້ເຮົາຊື້ເຂົ້າມາໃຫ້ເດີ ເປົາໜຶ່ງ ແລ້ວກໍມີນີ້ ໝາກພິກນີ້ເດີ. ນີ້ ກິນໄດ້ຈັກເດືອນນີ້? ໝູກໄຊ ລາວເວົ້າວ່າ 1 ເດືອນ 1 ເດືອນເນາະ. ກິນຫຼາຍໄດ້ ໄໝ້ໃສ່ໄດ້ນີ້ນະ. ໂດຍ. ອັນນີ້ປາກະປ໋ອງນີ້ເດີ. ໂດຍ. ນີ້ ຕາແມ່ຄົວຢ່າງດີ. ນີ້ປາແດກ. ເຄີຍກິນເລື້ອຍຢູ່ບໍ່ນີ້? ເຄີຍແຕ່ມີການ ຮະ? ແຕ່ເຄີຍຈ້າ. ບໍ່ເຄີຍ ບໍ່ຄ່ອຍໄດ້ກິນບໍ່? ນີ້ແປ້ງນົວນີ້ ສອງຫໍ່ເລີຍນີ້ ຫໍ່ໃຫຍ່ນີ້. ຮອດບໍ່ເດືອນ? 4 2 ກະໄຊ ລາວເວົ້າວ່າ 2 ເດືອນ 2 ເດືອນ. ໂອ້ ໂອ້ ຖືວ່າຄຸ້ມແລ້ວໂຕນີ້ເນາະ. ແຕ່ເຂົ້ານີ້ບໍ່ຮອດເນາະ. ເຂົ້ານີ້ບໍ່ຮອດເດືອນເນາະ. ນີ້ ໂຕນີ້ຄືຊິທົນກວ່າມືບໍ່ ໂຕນີ້? ນີ້ລະ ດູທາງ ນີ້ ຕໍ່ໄປ ອັນປາຍກໍໄດ້ດູນທາງ ດູນ ດູນ. ດູນຫຼືດົນ? ກິນເຫິງບໍ່? ປະມານຈັກເດືອນເກືອນີ້? ອັນປາຍ 7 ກະໝໍ ອັນປາຍ 7 ກະໄຊ ເບິ່ງດ້ວຍກະໝໍ ລາວເວົ້າວ່າຮອດປີ ຮອດປີ. ກໍກິນຫຼາຍກໍບໍ່ໄດ້ເດີໂຕນີ້ເດີ. ນີ້ມີນ້ຳປາພ້ອມນີ້ເດີ ນ້ຳປາ ນີ້ນ້ຳປານີ້ ນີ້ ກິນຫຼາຍແຊບຫຼາຍເດີ. ເຄັມຄືກັນ ອັນນີ້ກໍໄດ້ ສອງຂວດເນາະ. ແລ້ວກໍໝີ່ເດີ ແລ້ວກໍໄຂ່ເດີ ຊື້ມາໃຫ້ເຈົ້າເດີ. ໂດຍ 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 ໂດຍ. ເອົາ ຂອງທັງໝົດທັງມວນນີ້ກໍບໍ່ແມ່ນເງິນເຮົາດອກເດີ. ເຮົາຊິບອກອັນນ່າ ຊື່ຜູ້ໃຫຍ່ໃຈດີເພິ່ນເດີ. ໂດຍ ແລ້ວຂອບບຸນຂອບຄຸນຜ່ານທາງນີ້ເດີ. ໂດຍ ທັງສອງຄົນເຈົ້ານະ ນົບມືເດີ. ເປັນຜູ້ໃຫຍ່ໃຈດີທາງຝັ່ງໄທເນາະ ອ້າຍໄພທິບ ຈາກສະໝຸດປາການ ເພິ່ນໄດ້ຝາກເງິນມາໃຫ້ເຮົາຊື້ເຂົ້າ ແລະ ຂອງຢູ່ຂອງກິນນີ້ແຫຼະເດີ. ໂດຍ ພວກປາແດກ ແປ້ງນົວ ນ້ຳປູນ້ຳປາເນາະ. ທັງເບິດທັງມວນນີ້ກໍຕົກຢູ່ລ້ານຫ້າເນາະ. ໃຫ້ເຈົ້ານົບມືຝາກຂອບບຸນຂອບຄຸນເພິ່ນແດ່ເດີ ອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງ. ເວົ້າເປັນບໍ່? ໄດ້ບໍ່? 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 ໄປ ໄດ້ ໂອເຄ ຂອບໃຈມາ ຂອບໃຈເດີ ຂອບໃຈ ຂອບໃຈລູກເອີຍ. ໂດຍ ເອົາ ອີ່ຫຼ້າເວົ້າດູລູກ ອີ່ຫຼ້າເວົ້າດູ ໃຫ້ເພິ່ນຢູ່ດີມີແຮງນະ ເວົ້າດູ ເວົ້າຜ່ານນີ້ເດີ. ບໍ່ເປັນ. ຮະ? ບໍ່ເປັນ. ເອົາ ເວົ້າຕາມບ່າວກໍໄດ້ເດີ ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທີ່ຝາກເງິນມາ ທີ່ຝາກເງິນມາ ໃຫ້ຊື້ເຄື່ອງຊື້ຂອງມາໃຫ້ ຊື້ເຄື່ອງຊື້ຂອງມາໃຫ້. ຂໍໃຫ້ຜູ້ໃຫຍ່ໃຈດີ ຂໍໃຫ້ຜູ້ໃຫຍ່ໃຈດີ ຢູ່ດີມີແຮງ ຢູ່ດີມີແຮງ ສຸຂະພາບເຂັ້ມແຂງ ສຸຂະພາບແຂງແຮງ. ເວົ້າດີໆລູກ ຕັ້ງໃຈເວົ້າເດີ. ໂດຍ. ຄວາມເຈັບຢ່າສູ່ໄດ້ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄວາມໄຂ້ຢ່າສູ່ມີ ໃຫ້ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ສຸຂະພາບຮ່າງກາຍແຂງແຮງ ສຸຂະພາບແຂງແຮງ. ສາທຸ ສາທຸ. ເອົາສ່ຳນີ້ລະພີ່ນ້ອງເນາະ ເພາະວ່ານ້ອງເພິ່ນກໍເວົ້າບໍ່ຄ່ອຍເກັ່ງຢູ່ແລ້ວເນາະ. ໄປ ສາມີແຕ່ລະບ່າວກໍຊິເດີນທາງກ່ອນເດີ ບັດນີ້ເດີ ເກັບໄວ້ເດີນີ້ເດີ. ໂດຍ. ວ່າກໍນັ່ງດົນບໍ່ໄດ້ເດ້ ຮູ້ສຶກວ່ານ້ຳມັນພາຍມັນອອກແລ້ວນີ້. ເມືອກບໍ່ລຸ້ນຢູ່ເດນີ້. ເກັບບັດນີ້ມາ ເກັບໄວ້ ເກັບເດີ ເກັບໄວ້ໃສ? ໄປດ້ານແຫຼະ. ຮະ? ດ້ານໃນ ດ້ານໃນ. ໂດຍ ເອົາ ເກັບໄວ້. ອັນນີ້ເກັບໄວ້ແຈພຸ້ນເດີ. ມາຊິເກັບຊ່ອຍ. ດຽວວ່າ ໄວ້ໃສເຂົ້ານີ້? ຮະ? ມາ. ໂອ້ ໂທດ ໂທດ ໂທດ. ເອົາ ເກັບໄວ້. ເອົາ ມີຂີ້ຂະໂມຍຂຶ້ນມາຢູ່ບໍ່? ເຫັນມີຂອງຫຼາຍຊິ. ຮະ? ບໍ່ເນາະ. ເອົາ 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 ຈ້ະ. ຮ້ອນ ຮ້ອນ ຮ້ອນ. ເອົາ ເອົາ ໄປຊັ້ນລະບ່າວ ເດີນທາງກ່ອນເດີ. ຍິນບໍ່? ວ່າໄປເດີ. ໂດຍ ໂດຍ ຢູ່ດີມີແຮງລູກຫຼານເດີ. ຕັ້ງໃຈຮ່ຳໃຈຮຽນເດີ. ໂດຍ ເດີນທາງກ່ອນ. ໄປ ໄປແລ້ວ ພີ່ນ້ອງເອີຍ ດຽວລົງໄປຂ້າງລ່າງກ່ອນ ຮ້ອນເນາະ. ໄປລະ ສະບາຍດີເດີລູກເດີ. ສະບາຍດີ ໂດຍ ສະບາຍດີ ສະບາຍດີ. ເອົາເຂົ້າໄມກ່ອນ. ຮ້ອນ. ເອົາລະ ລົງເດີ. ເນາະ ທາງນ້ອງເພິ່ນນີ້ເວົ້າພາສາລາວໄດ້ ພີ່ນ້ອງເອີຍເນາະ. ໃຄແດ່. ເຮືອນຢູ່ໃສລູກ? ຢູ່ພຸ້ນ ຫຼັງອັນນີ້ບໍ່? ຢູ່ເທິງອີກບໍ່? ບໍ່ແມ່ນບໍ່ ຫຼັງໃຫຍ່ນີ້? ຫຼັງໃຫຍ່ອັນນີ້ບໍ່? ບໍ່ແມ່ນລະ. ບໍ່ແມ່ນບໍ່? ໃສຫຼັງໃດລະ? ແມ່ນຫຼັງນີ້ບໍ່? ຫຼັງໃດ? ອັນນ້ອຍໆນີ້ ເຮືອນບໍ່ ອັນນ້ອຍໆນີ້ກະ? ບໍ່ແມ່ນບໍ່? ພາກເຮືອນຫຼັງໃຫຍ່ນີ້ບໍ່? ໂດຍ ໂດຍ ໂດຍ. ໄປ ຈັ່ງໃດກໍລະບ່າວຂອບໃຈເດີລູກເດີ. ໂດຍ ໂດຍ. ເຈົ້າຊື່ໃດນະ? ຊື່ນາງ. ງານ? ຊື່ນາງ. ນາງບໍ່? ງານ. ງານ ງານເນາະ. ໂອເຄ ໄປຊະເນາະ. ຂອບໃຈຫຼາຍລູກເນາະ. ໂດຍ ໂດຍ ໂດຍ. ໄປຫາໝູ່ໂລດບັດນີ້ເດີ. ໄປຊະພີ່ນ້ອງ, ສຳລັບມື້ນີ້ບ່າວບຸນກໍຊິລ່ຳລາໄປພຽງສ່ຳນີ້ກ່ອນພີ່ນ້ອງເອີຍ, ບໍ່ໄຫວແລ້ວ ຮ້ອນແຮງເນາະ. ພົບເຈີກັນໃໝ່ພີ່ນ້ອງເນາະ, ເອົາເຂົ້າເອົາອາຫານແຫ້ງມາໃຫ້ທາງນ້ອງເພິ່ນພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນທາງອ້າຍໄພທິບຢູ່ທາງສະໝຸດປາການເນາະ ຈາກປະເທດໄທ. ຂໍໃຫ້ອ້າຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ວ່າອ້າຍເຮັດທຸລະກິດການງານໃດກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າໃນໜ້າທີ່ການງານ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ພ້ອມດ້ວຍຄອບຄົວເດີອ້າຍເດີເນາະ. ເອົາ ລົງມາຂ້າງລ່າງໃຫ້ແດ່ ເຢັນແດ່ພີ່ນ້ອງເນາະ. ໄປ ສຳລັບມື້ນີ້ໄປກ່ອນພີ່ນ້ອງ, ພົບເຈີກັນໃໝ່. ຂອບບຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງເນາະ. ໄປແລ້ວ ສະບາຍດີ ໄປ.